ຍດີ ເຫີ ນັກຮຽນນະ. ຄູເພິ່ນພາໄປເນາະ ປະ ວ່າຄົນຊິຫຼາຍສ່ຳໃດພີ່ນ້ອງ. ທຽນຢາກນອນແລ້ວລະ ທຽນລະ. ນີ້ກໍພາມາຮອດແລ້ວພີ່ນ້ອງເນາະ ມາເຊີນພະເວດສັນດອນເຂົ້າເມືອງເດີພີ່ນ້ອງເດີ. ນີ້ຄົນກໍຫຼາຍເລີຍທີດຽວເນາະພີ່ນ້ອງ. ປີນີ້ກໍຄືເປັນປີແລກທີ່ວ່າໄດ້ມາແຫ່ໄກໆເນາະ ແຫ່ບັ້ນໄຕ ໄປເຂົ້າວັດເນາະແມ່ເນາະ. ກໍຖືວ່າດີໃຈຫຼາຍທີ່ປົກກະຕິແລ້ວກໍແຫ່ແຕ່ຢູ່ໃນວັດເອງນະພີ່ນ້ອງເນາະ. ປີນີ້ດີໃຈຫຼາຍພີ່ນ້ອງ ທີ່ ອັນນີ້ກໍຊິແຄບໜ້ອຍໜຶ່ງ ສ່ຳລົດໄປໄດ້ເນາະ ບັ້ນໄຕ ໄປວັດເລີຍນະພີ່ນ້ອງເນາະ. ກໍໃຫ້ສົມຈິງທີ່ສຸດເນາະພີ່ນ້ອງ. ມີພາບນີ້ ອັນນີ້ຄືພາບເນາະພີ່ນ້ອງ ສັກກັນເຖົ້າຢູ່ ພາບນັ້ນເອງເນາະ. ນີ້ຄືພາບເນາະພີ່ນ້ອງເນາະ ພາບເດີພີ່ນ້ອງ ພາບ ແຕ່ງຊຸດພະຍາຍທອງເຮົາ ແຕ່ງໜ້າແຕ່ງຕາເນາະ ເພື່ອເປັນສົງ ເພື່ອເປັນລູກພະລາຊາເນາະ. ແລ້ວກະນາງ ຄົນຫຼາຍຄັກ ເນາະ ໂອເຄ ຂຶ້ນໜ້ອຍດຽວ. ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸ ອັນທີ່ຫຼົບທາງນອກຕິ. ທັດສະ ບັດນີ້ນະ ຕົວຜູ້ຂ້າຊິຂໍກ່າວຄຳກອນ ເລື່ອງນິທານຊາດົກ ໄດ້ຍົກມາແຕ່ຕອນຕົ້ນ ສົມມຸດ ຢ່າສູນແມ່ຕິ ຢ່າສູນແມ່ນັ່ງດີໆ ນ້ອງເປັນເສືອ ຊົງສະເຫວີຍລາຊສ້າງບ້ານນານາ ດຽວນີ້ຕົກເຂດຮ້ອນ ລະດູປ່ຽນດອກກິມຫານ ການໂທແສງນກເຮືອງຮ້ອງ ສ່ອງມາໂອດີ ກາເມສາຍົນຕົ້ນເດືອນຫ້າ ຊົນລະທາຟ້າຝົນໃໝ່ ສາພາດວງດອກໄມ້ກະບານບາງ ເຈົ້າຈອດຈີ ບາງທອງມີໝາກລົ້ນ ຜົນໝາກເຈົ້າດົກໜາ ຜູ້ຂ້າເນົາສີມີຂະໜັງປອງເປັນເຈົ້າ ຈັ່ງວ່າຄິດເຖິງຈອມໃຈເຫງົາ ສັນນອນພະຍາເວດ ນີ້ລະເທດຈາກຫ້ອງໃຫ້ໜີບ້ານຫ່າງນະຄອນ. ບັດນີ້ຂ້າຈຶ່ງພາບຸນເຂົ້າ ພາເນຈອນນອນປ່າ ລະຫັນກັນຫາ ເສນາອາມາດ ມາເຊີນລູກໃຫ້ກັບເມືອບ້ານເມືອເມືອງຕົວ ເມືອນະຄອນແມ່ສາ. ສະແດງວ່າມາມື້ນີ້ ຢາກເຊີນໃຫ້ຂ້ານ້ອຍນີ້ກັບເມືອເມືອງປາເຊໄຊຄືເກົ່າແມ່ນບໍ່? ແມ່ນແລ້ວ ແມ່ນແລ້ວ. ວ່າຕອນໄລ່ນີ້ອັນເດ ຄືວ່າມາຟັງແຕ່ຄວາມຊາວບ້ານເພິ່ນວ່າລູກບໍ່ດີ ມາມື້ນີ້ຄິດໄດ້ຈັ່ງໃດ ຄືວ່າຢາກມາເຊີນກັບເມືອຄືນ ເມືອເມືອງປາເຊໄຊຄືເກົ່າ. ໂອ້ຍ ລູກບໍ່ກ້າເມືອແລ້ວພໍ່ເອີຍ ໜ້າອາຍລູກຜູ້ຂີ້ຮ້າຍຜູ້ບໍ່ດີ. ໂອ້ ພໍ່ກໍຂໍອ່ອນຂໍຍ່ອມແລ້ວ ລູກຄຳ ແຕ່ກີ້ແຕ່ກ່ອນພໍ່ກໍຫູເບົາໃຈງ່າຍອີ່ຫຼີ ຟັງແຕ່ຄວາມພາສາຫຼ້າເພິ່ນ ເພິ່ນວ່າຈັ່ງໃດພໍ່ກໍໄປນຳ ແຕ່ວ່າຕອນນີ້ພໍ່ກັບແມ່ນີ້ຄິດໄດ້ແລ້ວ. ຈັ່ງຊັ້ນແລ້ວ ເມືອບໍ່ເມືອກໍຟັງລູກເວົ້າກ່ອນຊະເດີພໍ່ເດີ. ພ້ອມເສນາອາມາດວ່າຊິເປັນຈັ່ງໃດ ລູກຊິເວົ້າໃຫ້ຟັງຈັກເລັກຈັກນ້ອຍ ວ່າຊິເມືອຫຼືບໍ່ເມືອ ຟັງນຳກັນເດີ ບາດນີ້ນະ. ໄປເນາະ ຟັງພະເວດຈະກ່າວຕໍ່ພໍ່ເນາະ ກໍຕ້ອງອອກໂຕໄວ້ກ່ອນເນາະ ເນາະ ຄືວ່າເວລາຈອດ ຢາກໄຟຟ້າຊິເມືອກ່ອນເນາະ. ເຮັດຂອງຫຍັງນະ? ຢ່າເຮັດ ຢ່າເຮັດ. ອາດຕະມານີ້ສົມມຸດຊື່ເປັນລືສີ ອົງມຸນີສັນຕະໂລ ຜູ້ພາກຄອຍເມືອງບ້ານນາ ມາບຳເພັນສິນສ້າງບາລະມີຢູ່ໃນປ່າ ພ້ອມສາຍາຍອດແກ້ວມາທີ່ພ້ອມກະພຳພຽງ ນັບວ່າ 7 ເດືອນໄດ້ເປັນສີໄພຈົນເຫຼືອງລາງ ສັນລູກຫຼາກໝາກໄມ້ ແຕ່ໃຈນັ້ນກໍຊຸ່ມເຢັນ ແຕ່ໃຈນັ້ນກໍຊຸ່ມເຢັນນາ ບໍ່ໄດ້ມີແນວຂອງໂພຍໄພກໍເອີ້ນນາງ ຝູງໝູຮອດງຽວ ສັດຮ້າຍກໍບໍ່ກວນນາ ເປັນຍ້ອນບຸນສົມສ້າງແຕ່ປາງຫຼັງນັ້ນທີ່ທົ່ວນາ ທີ່ເຫັນແລະທານະບາລະມີນັ້ນໄດ້ມາຫໍ່ຫຸ້ມ ບໍ່ໄດ້ເຈັບບໍ່ໄດ້ໄຂ້ ຂອງກິນຂອງສັນກໍບໍ່ອຶດບໍ່ຢາກ ຂອງປະຫຼາດໝາກໄມ້ກໍມີຫຼາຍ ພໍໄດ້ກິນໄດ້ສັນຢູ່ດອກ. ສຳລັບເສືອສິງ ເສືອສິງແຮດຮ້າຍ ງູງຽວ ກ່ຽວກະປອມ ກໍບໍ່ມາຮາວີລູກດອກ. ລູກສຳບາຍຢູ່ດອກ ພໍ່ບໍ່ຕ້ອງເປັນຫ່ວງເປັນໃຍເດີ. ຈັ່ງໃດກະເຊີນນິມົນໃຫ້ພໍ່ກັບຄືນເມືອສາ. ລູກບໍ່ເມືອດອກ ລູກຢູ່ໃນດົງໃນປ່ານີ້ແຫຼະ ສຳບາຍ. ມ່ວນແຮງຊະບໍ່ລູກຄຳ? ພໍ່ຄືຊິມາຄິດຮອດກັນແຮງແທ້ເດ. ໄດ້ແຕ່ມາແອ່ວມາເຊີນ ຄັນລູກບໍ່ເມືອນີ້ ພໍ່ກັບແມ່ກໍຊິບໍ່ເມືອຄືກັນໄດ໋ນີ້ໄດ໋. ຊິຢູ່ນີ້ຈົນວ່າຄ່ຳພຸ້ນລະ. ຄັນຊັ້ນກະບວດຢູ່ນຳກັນໃນປ່ານີ້ແຫຼະເນາະ ພໍໄດ້ເປັນໝູ່ກັນ. ໂອ້ຍ ພໍ່ນີ້ບວດບໍ່ໄດ້ດອກ. ຕົກລົງແລ້ວຊິບໍ່ເມືອອີ່ຫຼີຊັ້ນບໍ່ລູກຄຳ? ໃນໃຈກໍວ່າຊິບໍ່ເມືອແລ້ວ ແຕ່ພໍ່ນັ້ນມີຫຍັງຄ້າງຄໍແຄ້ ຄ້າງຄໍຄາໃຈແນວໃດ ຢາກໂອ້ຢາກລົມຢາກເວົ້າແນວໃດ ກະລູກຢາກຟັງຕື່ມແລ້ວ ໃຫ້ພໍ່ເວົ້າຕື່ມອີກ. ເປັນຈັ່ງໃດເປັນຫຍັງຈຶ່ງຢາກມາມົນໃຫ້ເມືອ? ເພາະລູກນີ້ຍັງຄຽດຍັງແຄ້ນຢູ່ດຽວນີ້ ຍັງບໍ່ທັນໄດ້ສ່ວງໃດດຽວນີ້. ເວົ້າໃຫ້ຟັງແດ່ດູ ວ່າເປັນຈັ່ງໃດ ຄືວ່າຢາກມານິມົນເມືອ? ຈັ່ງຊັ້ນກໍຟັງພໍ່ເວົ້າສາກ່ອນເນາະ ຈັກໜ້ອຍໜຶ່ງ. ເວົ້າໃຫ້ຟັງເບິ່ງວ່າເປັນຈັ່ງໃດ. ສົມໄຊເຈົ້າ ເອີ ກໍຊ່າງ ເພາະຂ້ອຍວ່າບໍ່ຟັງ ພະແມ່ເຈົ້າ ຟັງພໍ່ຊິກ່າວກ່ອນ. ເຊີນເດີ ເຊີນພະຜູ້ທອນທ້າວ ອົງເປັນມະຫາຈານ ຂໍຈົ່ງໄດ້ໄພນາ ຢ່າຢູ່ຍົງຍັງດີ ໄປຢູ່ ບໍ່ ບໍ່ ບໍ່ໄດ້ແກະ. ຕໍ່ອັນໜຶ່ງຂອງເຈົ້າບໍ່ມີກະດຸມຫັ້ນ. ຍັງຂຽດຍັງຂ້ອຍຢູ່ໃດ໋ ແຕ່ວ່າເຫັນອີ່ພໍ່ອີ່ແມ່ມາຄືຈັ່ງຊີ້ ຄືວ່າມາວອນເອົາແທ້ເອົາວ່າ ຄັນບໍ່ເມືອກໍຊິວ່າລູກນີ້ໃຈກ້າປາກແຂງອີກແລ້ວ. ບໍ່ຈັບຄວາມ ຄັນຊັ້ນລູກກໍຊິອະໄພໃຫ້ເດີ ຄວາມຜິດຄວາມພາດຕັ້ງແຕ່ກີ້ແຕ່ກ່ອນ ທີ່ພໍ່ເຄີຍຂັບໄລ່ໄຖໜີ ແຕ່ວ່າຄັນເມືອຊຸດນີ້ ຢ່າໄລ່ໜີອີກເດ້ ໄປເລີຍເດ້ບັດນີ້ ໄລ່ໄປ ໄປ ກັບ ໂອ້ຍ ໄລ່ໜີ ເປັດກໍຢາກເມືອແລ້ວເປັດ ເອົາ ກຽມເດີ ບໍ່ຢາກເມືອເລີຍ ພໍ່ແມ່ມາຄັ້ງນີ້ ບໍ່ມາຊື່ໆເດີລູກເນາະ. ໄດ້ອີ່ຫຍັງແດ່ມາລະ? ຂັນສົມມານີ້ແຫຼະ ຈັບຂັນເນາະ ພະຍາບໍລົມເນາະ ລົງບໍ່ຂຶ້ນບໍ່ໄດ້ເລີຍ ເພາະວ່າຜູ້ໃດກໍຖາມລົງບໍ່ຂຶ້ນເລີຍ. ເອົາໄວ້ ເນາະ ຊິເມືອແລ້ວເດ້ບັດນີ້ ຢູ່ດົນຫຼາຍກໍຢ້ານມັນຄ່ຳນະ ແມ່ເປັດເພິ່ນກໍຢາກກັບແລ້ວເນາະ ຮູ້ສຶກວ່າຮ້ອນແຮງແລ້ວນີ້ ຂະໜາດຮ້ອນແຮງແລ້ວເນາະ. ເອົາ ກຽມເດີ ກຽມເດີ ກຽມເຄາະເດີ ແມ່ອອກເດີ ເອົາ ກຽມເຄນຂັນສົມມາໃຫ້ກັບພະເວດ ເອົາເດີ ສາທຸການພ້ອມກັນເດີ ເອົາ ສາ ທຸ ສາທຸກ່ອນ ສາທຸ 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 ອະນຸໂມທາມິ ເອົາ ເອົາ ເອົາ. ຕຽມກັບເດີ ຍັງຊິໄດ້ລ່າພະເວດ ຊິໄດ້ລ່າປ່າໄດ້ບັດນີ້ເນາະ ຊິຟ້າວເມືອແລ້ວ ຊິໄປປັບ ຄູບາເບິດໄວແທ້ໄວຟັງ ເຮັດໃຫ້ພໍ່ຕາເຮົາຟັງ ພໍ່ຕາລາວກໍຊິຢາກຟັງ ຢາກຟັງ ຕໍ່ໄປເນາະ ກ່ອນພະເວດຊິໄດ້ກັບສູ່ນະຄອນເນາະ ກໍຊິໄດ້ອຳລາພາຈາກເນາະ ຊິໄດ້ລາປ່າລາດົງເດີບາດນີ້ ຊິໄດ້ລາສັດສາວາສິ່ງຢູ່ທີ່ຢູ່ໃນປ່າໃນດົງເນາະ ທີ່ອາໄສຢູ່ນຳກັນມາ 7 ເດືອນນະພີ່ນ້ອງເນາະ 7 ເດືອນທີ່ເຄີຍມີຄວາມຜູກພັນກັນນະເນາະ ແລ້ວກໍກ່ອນທີ່ໄດ້ໄກໄປຈາກເນາະ ກໍຊິໄດ້ລາເດີບັດນີ້ເດີ ຈະລາເຂົ້າສູ່ພະນະຄອນນະ ຊິໄດ້ກັບແລ້ວບັດນີ້. ພໍແຕ່ສາວເມືອງໄວ້ ວິງວອນເວົ້າກັນຄອງ ຄັນມີມົນສໍສ່ອງນັ້ນວອນຂ້າ ໃຫ້ຕ່າວຄືນເນີ ປາກດັງຕິລູກ. ຢືນແລຫຼັງແລໜ້າ ໃນໂບລາມັນວ່າອາເວ ຍາກຫົວໃຈຫຼາຍເດ້ ຍາມຊິພາດພາກຮ້ອງ ງາມຮ່າງຊິຫ່າງໄກ ຄິດຄິດໄປປານແອງກຸມ ສຸມສວງໃນປານໄກ່ບໍ່ວ່າ ຄັນບໍ່ໄປກະບໍ່ສົມ ຄຳວ່າເປັນຜູ້ຮູ້ ບຸນຄຸນເຂົາພໍ່ແມ່ຕົນ ໃຈກະເລີຍສາລະວົນຫຍຸ້ງ ລຸງລັງປັນຫາໄພ ຍາກຊິຕັດສິນໃຈ ບໍ່ຢາກພາດພາກເວັ້ນເວນນະຄອງ ຢູ່ບໍ່ເຊົາ ຢູ່ບໍ່ເຊົາ ເວນຫາກມາພາໝາງ ຈະເມົາໃຫ້ພາກຫ່າງ ຍາມຊິໄປອີ່ຫຼີ ໃຈຫາກເປັນເວິງວ່າງ ຄືເຮືອນ້ອຍນັ້ນຂີ່ແຊມ ແນມຄືນຫຼັງເອີ້ນສັ່ງຫ້ອງ ສາລາທອງບ່ອນເຮົາໄດ້ພຽນພາມາ ຄັນຢູ່ດົນຢ້ານມັນຄ່ຳມາ ຫົນທາງເມືອຮອດບ້ານຍັງຫຼາຍຮ້ອຍໝື່ນກິໂລ ໃຫ້ຄອຍຢູ່ດີເດີ ພືດໝາກໄມ້ມີມ່ວງນາວການາ ກັບທັງຊຸມແສງຫວານ ໝາກເດື່ອໄຟເຟືອງນ້ອຍ ສັກກຸນາແນວເຂົ້າ ນັບ ນັບ ແກ້ມງາສາເລີຍກາ ເຂັງມື້ນີ້ ຕາຍອມຍາມແລງ ບົວຂາວທັງບົວແຫຼວ ເຫຼືອງແດງອີດອ່ອນ ສັບພະຊ້ອນດອກຊ້ອນ ດອກຄຳເຄື່ອງສັ້ນຂອງຂຽວ ລາກະຍັງງາມອົວ ກະເຊີໄຊຜົນພະລາ ລາທັນສາຍວາລີ ແຜ່ນປະລານດິນກ່ອນ ສະອອນເດ ຍາມລົງຫຼິ້ນເຢັນໃຈກາຍສົດຊື່ນ ນອນບໍ່ຫຼັບໄປທ່ຽວຫຼິ້ນຫຼາຍຮ້ອຍ ຫາຍຮ້ອນແລະຊຸ່ມເຢັນ ຕອນນີ້ຕາເວັນລັບປ່າໄມ້ ໃກ້ຊິຄ່ຳສີແດງແດງ ຍາມສາຍຍາມລົມແຮງ ຊິຕ່າວຄືນນະຄອນກວາງ ລາລະເດີ ດວງໃຈຂ້ອຍຢ່າພາກັນນັ້ນມອງມົນ ບໍ່ວ່າຝົນແລະແລ້ງ ໜາວຮ້ອນໃຫ້ຢູ່ດີ ການຈາກໄປຄັ້ງນີ້ກໍນັບວ່າພຽງກາຍ ສ່ວນຫົວໃຈຍັງຈຳຈິດ ດ້ວຍມະໂນຍັງຝັງໄວ້ ຂໍລາໄປແຕ່ພຽງນີ້ ຄູບາລະແຮງແດດຮ້ອນປະແປັກ ທຸກສິ່ງ ແດດສ່ອງ ຄູບາແຮງແດດຮ້ອນ ບົນເສັ້ນທາງຄືນສູ່ບ້ານ ຊິລາແລ້ວກ່ອນລະເດີ. ບໍ່ໄຫວນະ ພໍ່ແມ່ບໍ່ລອດແລ້ວເດ້ ພໍ່ແມ່ບໍ່ລອດແລ້ວ. ກໍຂໍອະນຸໂມທະນາເນາະ ສຸດທ້າຍທ້າຍສຸດ ຄູບາເນາະ ໃນນາມຕາງໜ້າຄະນະສົງເນາະ ຜິດພາດປະການໃດເນາະ ພໍ່ໃຫຍ່ແມ່ໃຫຍ່ເຮົາກະ ຫຼືວ່າຜູ້ຮູ້ເນາະ ຄືພໍ່ໃຫຍ່ເຮົາ ພໍ່ໃຫຍ່ພາມນີ້ລາວຮູ້ຫຼາຍເດ້ ກ່ຽວກັບພະເວດສັນດອນ ກະຂໍອະໄພເນາະ ພໍ່ໃຫຍ່ເນາະ ກະອາດຈະມີຜິດພາດແດ່ເນາະ ກະບໍ່ເປັນຫຍັງ ລູກຫຼານບ້ານເຮົາກະຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສາດສົມບັດ ພິພັດທະນະມົງຄົນເນາະ ສົມບູນພູນຜົນດ້ວຍລາບຍົດສັນລະເສີນເນາະ ກິນຢ່າບົກ ຈົກຢ່າລົງ ຂໍໃຫ້ພຸດຄຸນພະພຸດຈົ່ງມາຊ່ວຍຄ້ຳ ຄຸນພະທຳຈົ່ງມາຢູ່ສົ່ງແມ່ອອກເນາະ ຂໍໃຫ້ຄຸນພະສົງຈົ່ງມາປົກປັກປົກປ້ອງຄຸ້ມຄອງ ສັດທາແມ່ອອກ ພໍ່ອອກບ້ານເຮົາເບິດທຸກຜູ້ທຸກຄົນເນາະ ຫາຍທຸກຫາຍໂສກຫາຍໂລກຫາຍໄພ ມີແຕ່ຄວາມສຸກກາຍສະບາຍໃຈເນາະ ຮັບໂຊກຮັບໄຊເນາະ ບຸນບ້ານເຮົາກໍຂໍໃຫ້ລ່ຳລວຍເບິດຜູ້ທຸກຄົນເນາະ. ອ້າວ ຂໍຄູບາຂໍອະນຸໂມທະນາ ຕໍ່ໄປກະພະເວດກໍໄດ້ຮັບຂັນຮຽບຮ້ອຍເນາະ ແລ້ວກະໃຫ້ເນາະ ສາທຸ ພະຍາ ສາທຸ ສີສົມໄຊເດີ. ບັດນີ້ພະເວດສັນດອນເຂົ້າເມືອງແລ້ວຈ້າພີ່ນ້ອງເນາະ ຕອນນີ້ເຂົ້າເມືອງແລ້ວຈ້າ ໄປກັນເລີຍ. ເດີ ເດີ ໄຫວ້ຈັກໆກັນເດີ ຖືຜ້າພະເວດເນາະ ແມ່ອອກເນາະ ຂໍຮ່ວມໄມ້ຮ່ວມມືເນາະ ຈະເລີນສຸກ ແມ່ກະຕາທຸນຫົວພີ່ສຸຍເອີຍ. ໂອ້ຍ ຄິດວ່າມີແຕ່ຕາ ຊິຕາພີ່ສຸຍ ປານນີ້ເນາະ. ແຫ່ພະເວດເຂົ້າເມືອງແລ້ວຈ້າ ໄປນຳກັນເລີຍເນາະ ເອົາບຸນນຳກັນເດີພີ່ນ້ອງ ບຸນປະຈຳປີເນາະຈ້າເນາະ. ປົກກະຕິກະແຫ່ແຕ່ໃນວັດເນາະ ປີນີ້ກະຊິມາແຫ່ຢູ່ດ້ານນອກເລີຍ. ແຊໃຫ້ແດ່ເນາະ. ປະກາດມາເນາະ ພະຍາສີສົມໄຊເດີ ຈະເລີນພອນ. ນາງພຸດສະດີເນາະ ຮຽນເຊີນຈະເລີນພອນ. ໄປ ບັດນີ້ພີ່ນ້ອງໄປແຫ່ນຳກັນເລີຍຈ້າ. ໃຫ້ສົມຈິງເນາະ ແມ່ອອກເນາະ ພວກເຮົາໄດ້ມາເຊີນເພິ່ນກັບຄືນເມືອບ້ານເມືອຊ່ອງ ເມືອປົກ ປອດເລີຍເດີ ເດີ ປອດເລີຍເດີ. ໄກ່ພາມ ມີຂໍ້ຍົກເວັ້ນເນາະ ຢ່າເຢັນໃຫ້ພາມເທົ່ານັ້ນແຫຼະເນາະ. ຄັນເຢັນ ເອົາໄປຖືຕູ້ ຖືວ່າໂປຣໂມຊນາເນາະ. ຕຽງບັງອີກົງນຳເດີ ຕຽງເດີ ຈັບແຂນກັນເດີ. ເພື່ອໃຫ້ຊາວບ້ານຊາວຊ່ອງບ້ານເຮົາເນາະ ໄດ້ເຫັນຄວາມສວຍສົດງົດງາມ ລູກຫຼານບ້ານເຮົາເນາະ ຍາດຕິພີ່ນ້ອງບ້ານເຮົາເນາະ ກະຢາກໃຫ້ເປັນລະບຽບເນາະ ແລ້ວກະ ພີ່ນ້ອງຈ້າ. ພາພີ່ນ້ອງໄປເບິ່ງພາບບັນຍາກາດນຳກັນເລີຍວ່າ ຄົນຫຼາຍສ່ຳໃດ ປະເພນີບ້ານສາວແຄເປັນແນວໃດເນາະ ບ້ານເຈົ້າຄືກັນບໍ່ຈ້າເນາະ ຫຼືວ່າຊິແຕກຕ່າງກັນແນວໃດ ກໍມາເບິ່ງມາຊົມນຳກັນເດີຈ້າພີ່ນ້ອງເນາະ. ອັນທີ່ວ່າເຂົາເຈົ້າຖືຫັ້ນ ປ້າ ແຫ່ພະເວດເຂົ້າເມືອງຈ້າ ພະເວດສັນດອນເຂົ້າເມືອງຫັ້ນແຫຼະເນາະ ກໍຊິມີເງິນ ມີທຽນ ມີດອກໄມ້ເນາະ ບ້ານລາດເມືອງສຸຂຸມາ ພີ່ນ້ອງຈ້າ ບ້ານລາດເດີ ມາເອົາບຸນນຳກັນເດີພີ່ນ້ອງເອີຍ. ງ່າຍໆ ເປັນໄມ້ຄືກັນເນາະ. ນີ້ ຈ້າ ຄົນກໍຖືວ່າຫຼາຍ ເດັກນ້ອຍນັກຮຽນນະ ກໍມີຟ້ອນມີລຳໄປນຳພີ່ນ້ອງ ກໍຖືວ່າມ່ວນເນາະ ເດັກນ້ອຍນັກຮຽນນະ ກໍລຳເປັນແຖວ ໃຜແຖວມັນພີ່ນ້ອງ ກໍຈັດແຖວລະບຽບ ກໍຖືວ່າງາມເລີຍເນາະພີ່ນ້ອງເນາະ. ອັນນີ້ຊິເປັນແຖວນັກຮຽນເພິ່ນເດີພີ່ນ້ອງເນາະ ດ້ານຫຼັງກໍຊິເປັນແຫ່ພະເວດ ຖືພະເວດເນາະພີ່ນ້ອງເນາະ. ນີ້ມາ ກ່ອນອື່ນກໍພາມາເບິ່ງເດັກນ້ອຍນັກຮຽນເພິ່ນລຳງາມໆ ພີ່ນ້ອງ ແຕ່ລະຄົນກໍມີແຕ່ຄົນເມືອງ ໄວຂະໜາດເລີຍ ຫ້ອຍມາຕອນຂ້າໄດ້ນີ້ຮະ ຄ່ະ. ພະເວດຍັງບໍ່ທັນເຫັນຢູ່. ໂອ້ ຖືວ່າຫ່າງໄກກັນຂະໜາດພີ່ນ້ອງ ຄົນກໍຫຼາຍຄັກເດີພີ່ນ້ອງ. ມາເອົາບຸນພະເວດນຳກັນເນາະ ແຫ່ພະເວດເຂົ້າເມືອງຈ້າພີ່ນ້ອງ ຢູ່ບ້ານລາດເມືອງສຸຂຸມາເດີ. ໂອ້ ຫ່າງກັນ. ໂອ້ ໃສ່ຕິຫຼານ ຈະໄດ້ມາຖືເກີບລະ. ຖືວ່າຄົນຫຼາຍຂະໜາດເລີຍພີ່ນ້ອງ ບໍ່ວ່າຊິເປັນບ້ານລາດ ກໍຊິເປັນບ້ານໂພນອີກເນາະເຈົ້າເນາະ ມາລວມກັນ ກໍຖືວ່າ ດີມີແຮງ ພະເວດສັນດອນເຂົ້າເມືອງແລ້ວຈ້າພີ່ນ້ອງ ໄປ. ຕອນນີ້ກໍເຂົ້າມາໃນວັດແລ້ວຈ້າພີ່ນ້ອງ ມາຮອບໆວັດນີ້ສາມຮອບເນາະພີ່ນ້ອງເນາະ. ຕອນນີ້ກໍມາແຫ່ສຽງເສບສຽງດົນຕີ ໂອ້ຍ ດັງມາຄັກເລີຍເນາະ ຟ້ອນເຮຮາກັນພີ່ນ້ອງ. ແຕ່ວ່າສາວແຄຕ້ອງປິດສຽງເນາະພີ່ນ້ອງເນາະ ດຽວມັນຊິຕິດລິຂະສິດພີ່ນ້ອງເນາະ. ມາຕອນນີ້ມາຟ້ອນມາຍ່າງມາເອົາບຸນນຳກັນເດີພີ່ນ້ອງ ແຫ່ໃຫ້ຮອບໆວັດສາມຮອບເນາະພີ່ນ້ອງ. ກໍຖືວ່າຄົນຫຼາຍໆ ພີ່ນ້ອງ ມ່ວນປີນີ້ ມ່ວນຫຼາຍ ເພາະວ່າທາງຄູບາໃນບ້ານນີ້ແຫຼະ ເພິ່ນມາຈາກ ກທມ ເນາະພີ່ນ້ອງເນາະ ເພິ່ນກໍມາຈັດແບບ ຄືຄູ່ປີກໍແຫ່ໃນບ້ານ ແຫ່ໃນວັດນັ້ນແຫຼະ. ປີນີ້ກໍໄດ້ໄປແຫ່ຢູ່ບ້ານໃຕ້ ເຂົ້າມາວັດ ກໍຖືວ່າມ່ວນເຮຮາກັນຈ້າພີ່ນ້ອງ ພຸ້ນເນາະ ຄົນກໍຫຼາຍ. ແລ້ວພີ່ນ້ອງ ສາມຮອບແລ້ວຈ້າ. ສາມຮອບແລ້ວກໍເຂົ້າໄປໃນວັດເລີຍເນາະພີ່ນ້ອງເນາະ. ຕັ້ງແຕ່ບ້ານໃຕ້ສຸດເນາະ ແລ້ວກໍມາແຫ່ໃນວັດອີກສາມຮອບ ແລ້ວກໍເຂົ້າໄປໄດ້ເລີຍຈ້າ. ຄົນກໍຫຼາຍອີ່ຫຼີພີ່ນ້ອງເນາະ ເພາະວ່າປົກກະຕິກໍບໍ່ເຄີຍແບບໄປແຫ່ ມີແຕ່ແຫ່ໃນວັດສາມຮອບແລ້ວກໍຈົບເນາະ. ເພາະວ່າປີນີ້ຄູບາເຂົາເຈົ້າພາໄປແຫ່ຢູ່ອັນນະ ຢູ່ນອກພີ່ນ້ອງ ດ້ານນອກ. ເອີ ນອບເດີ ຍໍ ນອບເດີ. ມາຕອນນີ້ກໍເຂົ້າມາໃນວັດເລີຍພີ່ນ້ອງຈ້າ. ມາ ເຮົາກໍມາ ເຂົ້າມາໃນວັດເລີຍເດີພີ່ນ້ອງ. ກໍຊິປະມານ ອັນນີ້ເຂົາເຈົ້າຊິຢາຍນ້ຳເນາະ.